ບາຍດີ, ຄລິບນີ້ຈະມາສອນວິທີສະໝັກແອັບ NB ໂຊກດີ ເຊິ່ງເປັນແອັບທີ່ໃຊ້ໃນການຊື້ເລກເນາະ ແລະ ຊື້ຫວຍພັດທະນາຂອງລາວນັ້ນແຫຼະ. ສຳລັບທ່ານໃດທີ່ມັກເນາະ ມັກສ່ຽງໂຊກ ສ່ຽງລາງວັນຕ່າງໆ ກໍສາມາດທີ່ຈະລອງສະໝັກ ແລ້ວກໍນຳໃຊ້ເບິ່ງໄດ້. ປັດຈຸບັນເຂົາເຈົ້າກໍຈະມີໂປຣໂມຊັນຕ່າງໆເນາະ, ບໍ່ວ່າຈະເປັນເວລາທີ່ເຮົາສະໝັກບັນຊີປຶບ ກໍຈະໄດ້ຮັບ 50,000 ຄະແນນເນາະ ຫຼືວ່າ 50,000 ກີບ ສາມາດເອົາໄປຊື້ເລກຕ່າງໆໄດ້. ແລ້ວກະນອກຈາກນັ້ນກໍຈະມີສ່ວນຫຼຸດເນາະ ໃນການຊື້ເລກ ກໍຄືກໍລະນີທີ່ເຮົາຊຳລະຜ່ານທະນາຄານ ກໍຈະມີສ່ວນຫຼຸດຢູ່ 16% ເລີຍ. ອັນນີ້ຂ້ອຍຄິດວ່າຈະເປັນຂໍ້ດີສຳລັບທ່ານໃດທີ່ມັກຊື້ເລກຢູ່ແລ້ວ ກໍໄດ້ຮັບສ່ວນຫຼຸດໄປອີກ ກໍຖືວ່າເປັນການປະຢັດເງິນຂອງເຮົາໄປນຳເນາະ. ໂອເຄ ເຮົາໄປເບິ່ງວິທີການສະໝັກແອັບນຳກັນເນາະ ວ່າມີຂັ້ນຕອນແນວໃດແດ່. ສຳລັບທ່ານໃດທີ່ຍັງບໍ່ທັນໄດ້ໂຫຼດແອັບເນາະ ຫຼືວ່າບໍ່ທັນໄດ້ຕິດຕັ້ງແອັບ ກໍໃຫ້ທຸກຄົນໄປຕິດຕັ້ງກ່ອນເນາະ. ສຳລັບ Android ກໍເຂົ້າໄປໃນ Play Store ເນາະ ແລ້ວກໍຜູ້ໃດທີ່ໃຊ້ iPhone ກໍຈະເປັນ App Store. ໃຫ້ຄົ້ນຫາແອັບຂອງເພິ່ນເນາະ, ອາດຈະພິມເປັນພາສາລາວກໍໄດ້ ຕົວຢ່າງ NB ໂຊກດີ ຫຼືວ່າຈະພິມເປັນພາສາອັງກິດກໍໄດ້ຄືກັນເນາະ. ພາສາລາວແມ່ນພິມ NB ໂຊກດີ, ຖ້າເປັນພາສາອັງກິດພິມແຕ່ NB ກໍໄດ້. ແລ້ວຈະຂຶ້ນໜ້າຕາມາແບບນີ້, ຕົວນີ້ຈະເປັນແອັບຂອງເພິ່ນ. ໃຫ້ທຸກຄົນກົດດາວໂຫຼດເນາະ ຫຼືວ່າຕິດຕັ້ງ. ແຕ່ວ່າມື້ນີ້ຂ້ອຍໄດ້ໂຫຼດມາແລ້ວ, ກໍມີແຕ່ເປີດເນາະ, ເປີດແອັບຂຶ້ນມາ, ຈະເປີດຢູ່ນີ້ ຫຼືວ່າເປີດຢູ່ໃນໜ້າຕ່າງໂທລະສັບຂອງເຮົາກໍໄດ້ຄືກັນ ໃນແອັບ. ຫຼັງຈາກທີ່ເຂົ້າມາໜ້າຕ່າງຂອງແອັບ ກໍໃຫ້ທຸກຄົນກົດໄປທີ່ບ່ອນປຸ່ມເຂົ້າສູ່ລະບົບເນາະ ເພື່ອທຳການສະໝັກບັນຊີ. ກົດໄປບ່ອນນີ້ເລີຍ. ໂອເຄ ຈາກນັ້ນໃຫ້ທຸກທ່ານໃສ່ໝາຍເລກໂທລະສັບຂອງທ່ານ ຂຶ້ນຕົ້ນດ້ວຍ 20 ເນາະ, ໃສ່ເບີໂທເຂົ້າໄປນະ. ຫຼັງຈາກທີ່ໃສ່ເບີໂທແລ້ວກໍກົດຮັບລະຫັດ OTP. ທາງລະບົບເຂົາເຈົ້າຈະສົ່ງ OTP ມາໃຫ້ທາງເບີໂທທີ່ເຮົາໃສ່ນະ, ສະນັ້ນເບີໂທຕ້ອງໄດ້ໃສ່ໃຫ້ມັນຖືກຕ້ອງ. ໂອເຄ ເຂົາເຈົ້າສົ່ງມາແລ້ວເນາະ 020 ແລ້ວກໍ 800. ຫຼັງຈາກທີ່ເຮົາໃສ່ລະຫັດ OTP ແລ້ວກໍກົດຢືນຢັນເພື່ອສະໝັກບັນຊີ. ທຸກຄົນເຫັນບໍ່? ເຮົາຈະໄດ້ຮັບຄະແນນ 50,000 ກີບ ຫຼືວ່າ 50,000 ຄະແນນເລີຍເນາະ. ຫຼັງຈາກທີ່ເຮົາກົດຢືນຢັນກໍຖືວ່າໄດ້ຮັບທັນທີເລີຍ. ອັນນີ້ແມ່ນຂໍ້ດີ ຫຼືວ່າໂປຣໂມຊັນອີກຢ່າງໜຶ່ງຂອງເຂົາເຈົ້າ. ໂອເຄ ຈາກນັ້ນເຮົາກົດໄປທີ່ບ່ອນຕັ້ງຄ່າເນາະ ເພື່ອໃຫ້ບັນຊີຂອງເຮົາສົມບູນຂຶ້ນ ຫຼືວ່າສ້າງບັນຊີຂອງເຮົາໃຫ້ມັນສຳເລັດເນາະ. ໂອເຄ ກົດໄປບ່ອນຕັ້ງຄ່າ, ຫຼັງຈາກນັ້ນກົດໄປທີ່ບ່ອນແນະນຳໝູ່ເນາະ ເພື່ອໃສ່ລະຫັດໂປຣໂມຊັນ ຫຼືວ່າລະຫັດສ່ວນຫຼຸດຕ່າງໆ. ກົດໄປບ່ອນນີ້ ແລ້ວກົດໄປບ່ອນເພີ່ມ ແລະ ແນະນຳ ຢູ່ປຸ່ມນີ້ເລີຍ. ກົດເຂົ້າໄປບ່ອນນີ້ເນາະ. ຫຼັງຈາກນັ້ນແມ່ນໃສ່ຕົວເລກທີ່ມັນຂຶ້ນຢູ່ໃນໜ້າຈໍຫັ້ນເລີຍ 9675 9758 9675 9758 ຕາມນີ້ເລີຍ. ຫຼັງຈາກທີ່ໃສ່ລະຫັດໂປຣໂມຊັນແລ້ວກໍກົດໄປທີ່ບັນທຶກເນາະ ກໍສຳເລັດການຕັ້ງຄ່າລະຫັດແນະນຳ. ໂອເຄ ຫຼັງຈາກນັ້ນກໍໃຫ້ທຸກຄົນກົດກັບມາຫາໜ້າຫຼັກເນາະ ຫຼືວ່າໜ້າທຳອິດ ແລະ ຕໍ່ໄປກໍໃຫ້ກົດໄປທີ່ບ່ອນໂປຣໄຟ ເພື່ອຕັ້ງຄ່າຂໍ້ມູນສ່ວນຕົວເນາະ. ໜ້ານີ້ໃຫ້ກົດໄປທີ່ບ່ອນແກ້ໄຂຂໍ້ມູນ. ໂອເຄ ກໍໃຫ້ທຸກຄົນປ້ອນຊື່ເນາະ ນາມສະກຸນ ແລະ ວັນເດືອນປີເກີດຂອງທ່ານໃສ່. ຍົກຕົວຢ່າງ ຂ້ອຍຊິໃສ່ເປັນໂມເດີນາຍເນາະ ລາວ ປະມານນີ້. ແນະນຳໃຫ້ທຸກຄົນໃສ່ຊື່ນາມສະກຸນຂອງທ່ານ ແລ້ວກໍວັນເດືອນປີເກີດ ປະມານນີ້. ຫຼັງຈາກທີ່ໃສ່ຂໍ້ມູນຄົບແລ້ວກໍກົດບັນທຶກຂໍ້ມູນຢູ່ລຸ່ມນີ້. ລະບົບມັນຈະຖາມເຮົາວ່າເຮົາຈະອັບເດດຂໍ້ມູນບໍ່ເນາະ, ເຮົາກໍກົດຕົກລົງໄປ. ຖືວ່າສຳເລັດເນາະ. ເຫັນບໍ່? ຂໍ້ມູນຂອງເຮົາຂຶ້ນມາແລ້ວເນາະ, ບໍ່ວ່າຈະເປັນຊື່ ນາມສະກຸນ ວັນເດືອນປີເກີດ ແລ້ວກະເບີໂທລະສັບ. ຜູ້ໃດທີ່ຢາກປ່ຽນຮູບໂປຣໄຟລ໌ກໍສາມາດທີ່ກົດປ່ຽນໄດ້ຢູ່ໃນຮູບໂປຣໄຟລ໌ບ່ອນນີ້, ເອົາຮູບຕົວເອງໃສ່ ຫຼືວ່າເອົາໂລໂກ້ມີຫຍັງໃສ່ກໍໄດ້. ຖືວ່າສຳເລັດເນາະ ການສະໝັກແອັບ NB ໂຊກດີ. ທຸກຄົນສາມາດທີ່ຈະກົດໄປຫາໜ້າຫຼັກແລ້ວ, ກໍລະນີທ່ານຢາກຊື້ເລກດ້ວຍຄະແນນທີ່ເຮົາໄດ້ຮັບເນາະ, ຂ້ອຍຈະແນະນຳວິທີຊື້, ກໍກົດໄປທີ່ບ່ອນຊື້ເລກເນາະ, ຊື້ເລກສອງໂຕ. ຫຼືວ່າຫົກໂຕ ຊື້ເລກສອງໂຕຫາຫົກໂຕ ສາມາດປ້ອນເລກທີ່ຕົວເອງມັກໃສ່ໄດ້ບ່ອນນີ້ ຫຼືຈະສຸ່ມ ຫຼືອາດຈະໃສ່ເປັນເລກຕຳລາກໍໄດ້ຄືກັນ. ຄືຕົວນີ້ມັນຈະເປັນເລກຕຳລາ ກໍສາມາດກົດຕິກເອົາໄດ້ເນາະວ່າຈະຊື້ເລກຫຍັງ ຫຼືກໍລະນີທີ່ເຮົາຢາກສຸ່ມເນາະ ຢາກສຸ່ມກໍສາມາດທີ່ຈະສຸ່ມໄດ້ ອາດຈະສຸ່ມເປັນເລກຫົກໂຕບໍ ຍົກຕົວຢ່າງ ຂ້ອຍຊິສຸ່ມໃຫ້ເບິ່ງ ແລ້ວກະຢູ່ທາງທ້າຍ ທາງໜ້າ ຫຼືທາງທ້າຍກໍສາມາດໃສ່ເລກທີ່ເຮົາມັກເນາະ. ຍົກຕົວຢ່າງ ຂ້ອຍຊິສຸ່ມເປັນເລກໝາຊີ້ເນາະ 51 ກໍສາມາດທີ່ຈະສຸ່ມໄດ້ເນາະ ກໍຈະເອົາ 10 ໂຕເນາະ ແລ້ວກໍໂຕລະພັນຊີ້ ມັນກໍຈະຂຶ້ນໃຫ້ເຮົາແບບນີ້ເລີຍເນາະ 10 ພັນ. ຖ້າຫາກວ່າເຮົາບໍ່ມັກເນາະ ຖ້າຫາກວ່າເຮົາບໍ່ມັກເລກທີ່ເຮົາສຸ່ມມາ ເຮົາກໍສາມາດທີ່ຈະກົດອອກໄປໄດ້ເນາະ. ຫຼັງຈາກທີ່ເຮົາໄດ້ເລກຕາມທີ່ເຮົາຕ້ອງການແລ້ວ ກໍມີແຕ່ກົດຊຳລະເງິນຢູ່ລຸ່ມນີ້. ກໍລະນີທີ່ເຮົາຈະໃຊ້ຄະແນນໃນການຊື້ເລກເນາະ ກໍໃຫ້ທຸກຄົນກົດຕິກໄປທີ່ບ່ອນຄະແນນຫັ້ນ. ເຫັນບໍ່ ເຮົາຈະໄດ້ຈ່າຍພຽງແຕ່ 1000 ກີບເນາະ. ໂຕ 1000 ກີບແມ່ນເຮົາຕ້ອງໄດ້ແນບບັນຊີທະນາຄານເນາະ ເພື່ອຈ່າຍເງິນ. ເວລາທີ່ເຮົາຖືກເລກ ເຂົາເຈົ້າຊິໂອນເງິນເຂົ້າຫາບັນຊີທະນາຄານຂອງເຮົາ. ສະນັ້ນຈຳເປັນຕ້ອງໄດ້ຈ່າຍຜ່ານທະນາຄານເນາະ. ຖ້າຫາກວ່າເຮົາບໍ່ຈ່າຍຜ່ານທະນາຄານ ແມ່ນເວລາທີ່ເຮົາຖືກເລກ ແມ່ນເຂົາເຈົ້າຈະບໍ່ສາມາດໂອນເຂົ້າບັນຊີຂອງເຮົາໄດ້. ສະນັ້ນ ບໍ່ວ່າເຮົາຈະນຳໃຊ້ຄະແນນ ຫຼືຈະຈ່າຍດ້ວຍທະນາຄານ ມັນກໍຈະຕ້ອງໄດ້ຜ່ານທະນາຄານຢູ່ດີ. ແຕ່ວ່າເງິນທີ່ເຮົາຈະໄດ້ຈ່າຍແມ່ນມີແຕ່ 1000 ກີບເນາະ. ຫຼັງຈາກນັ້ນກໍກົດຢືນຢັນການຊຳລະ. ເຫັນບໍ່? ເຮົາໄດ້ຈ່າຍພຽງ 1000 ກີບເນາະ. ອັນນີ້ແມ່ນໄດ້ຈ່າຍເພື່ອວ່າເວລາທີ່ເຮົາຖືກເລກ ເຂົາເຈົ້າຊິໂອນເຂົ້າບັນຊີທີ່ເຮົາຈ່າຍຫັ້ນນະ. ປະມານນັ້ນ ໃຫ້ເຂົ້າໃຈແບບນັ້ນ. ກໍຖືວ່າສຳເລັດເນາະ. ມີແຕ່ກົດຕົກລົງໄປ ແລ້ວກໍຈະຂຶ້ນເປັນບິນເລກໃຫ້ເຮົາແບບນີ້. ທຸກຄົນສາມາດແຄປຈໍບັນທຶກໄວ້ ຫຼືວ່າຈະດາວໂຫຼດບິນເນາະ ຢູ່ລຸ່ມນີ້ໄດ້. ກະຈະປະມານນີ້. ໂອເຄ ແລະ ນີ້ກໍຄືວິທີການສະໝັກແອັບ NV ໂຊກດີເນາະ ເພື່ອໃຊ້ຊື້ເລກ ຫຼືວ່າຊື້ຫວຍພັດທະນາຕ່າງໆ. ສຳລັບທ່ານໃດທີ່ມັກໃນດ້ານນີ້ຢູ່ແລ້ວ ຫຼືວ່າປົກກະຕິກໍຊື້ເລກຊື້ຫວຍຢູ່ແລ້ວ ກໍລອງນຳໃຊ້ເບິ່ງເນາະ ເພາະວ່າມີໂປຣໂມຊັນແດ່ ແລ້ວກໍມີສ່ວນຫຼຸດຕ່າງໆ. ຂອບໃຈທຸກຄົນທີ່ເຂົ້າມາຮັບຊົມ ແລະ ກະສະແດງຄວາມຄິດເຫັນ.